ເອົາເລ່ນແນມເຮືອນແມ່ໄວ້ເດີ ບັດນັ້ນຈື່ເດີ. ກຳລັງຊິເມືອເນາະ ກຳລັງຊິໄປສົ່ງນາງມານ້ອຍອາລິຍາ ໄປກາທີ່ປາກເຊເນາະ. ມື້ນີ້ໄດ້ໂຈອີກັບປາໜູເນາະ ປາໜູໄປສົ່ງ ກະໂອ້ ນາງອາລິນໄດ໋ ອາລິນເອີຍ ຊິໄປໃສນີ້ ອາລິນຊິໄປໃສນີ້? ກຳລັງເດີນທາງອອກຈາກບ້ານເຮົາເນາະ ໂດຍແມ່ ພໍ່ ແລ້ວກະແມ່ບິກໄປນຳກັນເນາະ. ໃສ່ແຂ້ວງາມເດ ແຂ້ວງາມເດ ເອີ ແຂ້ວງາມ. ເກັບໃຫ້ຫຼານແດ່ບິກ. ແລ້ວທ່ານຜູ້ຊົມ ເອົ້າ ຕື່ນລະ ເອົ້າ ຕື່ນລະ. ເຮົາມາຮອດສະໜາມບິນປາກເຊເນາະພີ່ນ້ອງເນາະ. ຝົນຕົກພີ່ນ້ອງ ຢູ່ປາກເຊ ເບິ່ງແມ ຢູ່ເມືອງໂຂງຝົນບໍ່ໄດ້ຕົກເດ້ ແຕ່ມາຮອດນີ້ຝົນຕົກເນາະ. ມື້ນີ້ເຮົາມາໄວ ລົດບໍ່ທັນໄດ້ຫຼາຍເນາະ. ຈັກໜ່ອຍຖ້າປະມານຮອບຍົນລົງຫັ້ນນະ ລົດໜ້າຈະຫຼາຍກວ່ານີ້. ດຽວສອງເຈົ້າກະເປົາເຂົ້າໄປກ່ອນ ແລ້ວກະຊິໄປເຊັກອິນໜ້ອຍໜຶ່ງເນາະພີ່ນ້ອງເນາະ. ດຽວຈະເຂົ້າໄປເຊັກອິນ ແລ້ວກະຕ້ອງເກັບພາສະປອດ ເພື່ອໄປແລກເອົາປີ້ເນາະ ປີ້ຍົນ ຫຼືວ່າຕົ໋ວເຄື່ອງບິນ. ບໍ່ສະບາຍ ກະຍັງບໍ່ທັນໄດ້ເຊົານະ. ເຄື່ອງກະຫຼາຍເຕີບ. ອັນນີ້ກະແມ່ນປະເພດເຄື່ອງນັ່ງໜ້ອຍໆນີ້ ເພິ່ນມາຢູ່ 10 ມື້ ເຄື່ອງບັກຫຼາຍໆ. ມື້ນີ້ກະໄດ້ຄົນຫິ້ວກະເປົາໃຫ້ ສະບາຍເນາະ. ເອີ ນາບໍ່ໄດ້ໃສ່ຜ້າປິດປາກຊ້ຳ. ຂໍພາສະປອດ ຂໍພາສະປອດອີ່ແມ່ກ່ອນ. ພາສະປອດເຈົ້າເລີຍ ຢູ່ໄປ ຢູ່ໄດ້ບໍ່ລະບາດນີ້? ບີບຕົວນີ້ພີ້ ເວລາຢູ່ຕ້ອງບີບນຳ ຢູ່ນຳ. ເອີ ເວລາບີບຕ້ອງເທິງ. ເອີ ຂໍພາສະປອດແມ່ກ່ອນ ຂໍພາສະປອດແມ່ ຊິໄປເອົາປີ້ຍົນ. ອາລິນ ນອນຕື່ນລະບໍ່? ໂອ້ຍ ລົດຈອດ ເປັນຈັ່ງໃດ ຊິເມືອຫາແມ່ເຈົ້າແລ້ວ ດີໃຈບໍ່? ມັນຫຼົງແມ່ມັນເລີຍນະ. ດີໃຈບໍ່? ມີເທິງອັນນັ້ນຢູ່ໃນນີ້ນະ. ຂອງບັກບິກບໍ່? ບໍ່ ພາສະປອດກັບບັດປະຈຳຕົວນຳກັນ. ໄປເຊັກອິນຖ້າເນາະ ໄປເອົາປີ້ຍົນວ່າຊັ້ນຊະ ໄປ. ແລ້ວເຮົາຍັງຊິເຂົ້າຕະຫຼາດອີກໜ້ອຍໜຶ່ງຢູ່. ຍົນບໍ່ທັນໄດ້ລົງຊ້ຳ. ເອົ້າ ກໍມີຄົນມານັ່ງຖ້າຫຼາຍແລ້ວເດນີ້ ຜູ້ໂດຍສານຂາອອກເນາະ ເດີນທາງໄປວຽງຈັນ. ເຂົາບໍ່ທັນໄດ້ເປີດຈ້າ ຫຼືວ່າເຂົາເປີດລະ? ຍັງຈ້າ ບິກ ເຂົາບໍ່ທັນເປີດ ຫຼືວ່າເປີດແຫຼະ? ເຊັກອິນແມ່ນ 3 ໂມງ ຕອນນີ້ຈັກໂມງຊະ? ອີກ 5 ນາທີ ອີກ 5 ນາທີເຂົາເປີດເນາະ. ບ່ອນເຂົາໃຫ້ເຂົ້າໄປເຊັກອິນແມ່ນ 3 ໂມງ ຖ້າກ່ອນ ນັ່ງຖ້ານັ້ນ. ເຫັນບໍ່ ມັນມີເວລາເຊັກອິນໃດ໋. ຕອນນີ້ 2 ໂມງ 50 ນາທີເນາະ. ຖ້ານີ້ແຫຼະ ຈັກໜ່ອຍ ຖ້າເຂົາເປີດກ່ອນ ແລ້ວເຂົ້າໄປເຊັກອິນ. ຊຶບ ພີ່ເບີດ ເຫັນບໍ່ ມາຮອດປາກເຊກໍເຈີພີ່ເບີດໂລດ. ເບີດເລີ່ມຕົ້ນວັນດີໆກັບກາເຟດາວ. ວ້າ ສະປອນເຊີອີກແລ້ວໜຶ່ງ. ຊ້ອມໄວ້ ຊ້ອມໄວ້. ໄປ ດຽວຖ້າອີກຈັກໜ່ອຍເນາະ ແລ້ວກະເຂົ້າໄປເຊັກອິນນຳກັນ. ງານລາວແອລາຍມັນເຂົ້າໄປແລ້ວເນາະ. ຕອນນີ້ກະ 3 ໂມງກັບ 5 ນາທີ. ນີ້ຂ້ອຍຊິສັ່ນ ບໍ່ໄດ້ສັ່ນ ຫິວເຂົ້າຊື່ໆ. ເພິ່ນເປີດແລ້ວແມ່ນບໍ່ ຫຼືຍັງ? ຫຼືເປີດແລ້ວ? ໜ້າຈະເປີດແລ້ວເນາະ. ໄປ ເຂົ້າໄປເຊັກອິນເລີຍ ດຽວຊິເຊັກອິນປາກ່ອນເນາະ ແລ້ວກະຊິເຂົ້າໄປໃນຕະຫຼາດອີກຢູ່ ຍັງຊິເຂົ້າໄປຊື້ເຄື່ອງໜ້ອຍໜຶ່ງ ເພາະວ່າມານຳລົດປ້າ ປ້າເພິ່ນມາສົ່ງຢູ່ນີ້ປາໂນ ເພາະວ່າລົດເຮົາຫັ້ນຢູ່ວຽງ ເອື້ອຍເພິ່ນຂັບໄປເດ້ ກໍເລີຍວ່າໄດ້ນັ່ງເຄື່ອງໄປສົ່ງນາງໝານ້ອຍຫັ້ນ ແລ້ວກະອີກສອງສາມມື້ເນາະ ພິ່ນຊິຂັບມາເອງ ໂດຍທີ່ມີຜູ້ຊ່ວຍໃນການຂັບ ຄືທ້າວສຸກສາຕາ ເພິ່ນຊິຂັບລົດຊ່ອຍ ມາເບິ່ງນຳກັນ. ມື້ນັ້ນອ້າຍຂັບມາຕັ້ງແຕ່ວຽງເນາະ 12 13 ຊົ່ວໂມງຈຶ່ງຮອດ ວ່າທາງມັນບໍ່ດີ. ດຽວເຮົາຊິມາເບິ່ງກັນວ່າທາງເພແຮງສ່ຳໃດເນາະ. ດຽວໄປເຈີກັນ ດຽວຂໍອະນຸຍາດໄປເຊັກອິນແປັບໜຶ່ງເນາະ. ຮອບນີ້ເຮົາຈອງຕົວແບບເຮົາຈອງອອນລາຍເນາະ ເຮົາໃຊ້ພາສປອດເພື່ອທຳການຢືນຢັນຕົວຕົນ ເພາະວ່າສອງ ບັດປະຈຳໂຕເສຍ ກໍໄດ້ໃຊ້ແຕ່ພາສປອດຢ່າງດຽວເລີຍ ເດີນທາງໄປມາຫາສູ່ເນາະ. ອີກຢ່າງຖ້າວ່າມີພາສປອດແລ້ວຫັ້ນນະ ເຮົາບໍ່ໃຊ້ກໍຄືແບບວ່າຢ້ານມັນຊິນ້ອຍໃຈວ່າບໍ່ໄດ້ມີການໃຊ້ງານນະ ກໍເລີຍວ່າຕັດສິນໃຈໃຊ້ແຕ່ພາສປອດເນາະ. ຕອນນີ້ 3 ໂມງຕົງລະ ດຽວໄປເຊັກອິນແປັບ. ເຄື່ອງຂອງເຮົາກໍຈະມີໜຶ່ງແກັດນ້ອຍ ສອງຫີບ ສາມຫີບ ສາມຫີບ ແລ້ວກໍສອງກະແກັດເນາະ. ກະແກັດນີ້ແມ່ນກະແກັດຂອງນາງອາລິນຍາ. ໃນກະເປົາຂອງສາວຫອມກໍມີໝອນນອນເພິ່ນ ໃນກະເປົາເພິ່ນກໍມີຜ້າຫົ່ມເພິ່ນ ມີແຕ່ເຄື່ອງນາງອາລິນຈົນໝົດເລີຍນະ. ຄົນຜູ້ດຽວຫາກເຄື່ອງຫຼາຍແທ້ໆເຖິງໆເນາະ. ແລະນີ້ແມ່ນຂອງກິນເນາະ ເຂົ້າປຸ້ນ ເຂົ້າປຸ້ນມື້ເຮືອນດອງເຫຼືອ ບໍ່ແມ່ນວ່າເຫຼືອ ຕ່າງເຮັດຫຼາຍ ແລ້ວຊິເອົາໄປກິນຢູ່ວຽງ ທາງວຽງເພິ່ນແບບບໍ່ຄ່ອຍໄດ້ກິນປານໃດຫັ້ນນະ ກໍເລີຍວ່າຖືໄປໃຫ້ເພິ່ນກິນແດ່ເນາະ. ໂອ້ ໜັກເດ້ ເຂົ້າໄປເຊັກອິນເລີຍເນາະ. ເຂົ້າທາງພີ້ເຮີ້ຍ ທາງເຂົ້າຢູ່ພີ້. ເຂົ້າໄປເຊັກອິນເນາະ. ເອົ້າ ເປັນຄົນແລກເລີຍ ຊິບໍ່ໄດ້ເບີແລກເລີຍເນາະ. ລາວແອລາຍບິກ ເບື້ອງໃດ ເບື້ອງພີ້ກໍໄດ້ ເບື້ອງຫັ້ນກໍໄດ້ ໄດ້ເບີ 2 ເຂົ້າໄປເລີຍ ເຊັກອິນສາມຄົນ. ໂດຍ ສະບາຍດີ ຂໍອະນຸຍາດຖ່າຍເດີ ພະນັກງານລາວແອລາຍເນາະ. ສິ່ງທີ່ເພິ່ນຫາ ໂດຍບິກເອົາເຄື່ອງຂຶ້ນເດີ ສາມຄົນ ກະເປົາສາມອັນ ເຄື່ອງສອງ. ສິ່ງທີ່ເພິ່ນບໍ່ໃຫ້ເອົາຂຶ້ນເນາະ ໝາກຖົ່ວເລຍນີ້ບໍ່ມີກິນເນາະ. ບໍ່ມີ ບໍ່ມີພາວເວີແບັງຕິໃນຫັ້ນບິກ ພວກເປັນແບັດເຕີຣີ ບໍ່ມີຕິ ພວກເປັນແບັດເຕີຣີນະ. ແມ່ນແຫຼະ ມີຜູ້ໜຶ່ງ. ໂດຍ ກະເປົາຜູ້ຂາຍເນາະ ເພິ່ນກໍຈະໃຫ້ເຮົາເຊັນຢືນຢັນວ່າມັນຂາດກ່ອນທີ່ຈະເຂົ້າໄປເນາະ ບໍ່ແມ່ນວ່າເພິ່ນເຮັດຂາດຫຍັງປະມານນັ້ນເນາະ. ບໍ່ ໂຕນີ້ແມ່ນເຄື່ອງໃຊ້. ຂຶ້ນເລີຍບໍ່? ຈະໜ້ອຍຂຶ້ນເລີຍບໍ່? ມາ 4 ປີເນາະ ລືມຖືພາສປອດສາມຫົວ ຄິດວ່າແຕ່ສາມຄົນ ລືມອີນາງນ້ອຍໆຫັ້ນເນາະ ເດ້ ນາງເອວາລິນ ຫຼານຂ້ອຍຊື່ເອວາລິນເດີທ່ານຜູ້ຊົມ. ແຕ່ນາງຖ້າອີກປະມານ 10 ນາທີເນາະ ແລ້ວເຮົາກໍຊິໄປແຈ້ງຕຳຫຼວດຢູ່ທາງໜ້າຫັ້ນ ແລ້ວກໍດຽວຊິແຈ້ງອອກເນາະ ເພື່ອໄປຖ້າໃນເກດຢູ່ໃນ ອີກປະມານ 10 ນາທີ ແລ້ວຕຳຫຼວດເພິ່ນຊິເປີດມາແລ້ວນີ້. ຫຼັງຈາກທີ່ພາກັນເຂົ້າໄປ ໄດ້ຫຍັງບໍ່ເຂົ້າໃນເມືອງ? ໃສ່ຕາມເວລາ ເອົາແປ້ງຫຼາຍກໍເອົາໂລດດີ. ໂອ້ຍ ບໍ່ ເປັນຄົນປຽກ ມີບໍ່ໂສ້ຂີ້ເຫຼົ້າໃຫ້ເພິ່ນ? ບໍ່ ເອື້ອຍເພິ່ນຢາກໂສ້ຂີ້ເຫຼົ້າເນາະ. ບໍ່ໂສ້ຂີ້ເຫຼົ້າ. ໂອ້ຍ ນ້ອງຢ່າເຂົ້າໄປ ຕ້ອງເຂົ້າໄປໜ້ອຍ ເພາະມັນຈະມີຫ້ອງແອ ແຕ່ວ່າຂ້ອຍຖ້າເຈົ້າກ່ອນຊື່ໆ. ອາລິນ ເປັນຈັ່ງໃດ? ຕື່ນເຕັ້ນບໍ່ຊິໄປຫາແມ່ຈ້າ? ຕື່ນເຕັ້ນບໍ່ຊິໄປຫາແມ່ຈ້າ? ຮະ? ອາລິນ ເພິ່ນຍ່າງໄດ້ແລ້ວພີ່ນ້ອງ ເລີ່ມຍ່າງໄດ້ແລ້ວເນາະ. ອຸ້ຍ ແລ້ວກັນແນ່ ຫັ້ນແຫຼະ ຍ່າງບໍ່ແນມ. ເບິ່ງມັນເຮັດໜ້າພີ່ນ້ອງ ຢືນຂຶ້ນ ຢືນຂຶ້ນ ເປື້ອນເບິດ ແອະໆເດ້. ໄປໆ ລຸກໆໆໆ ໄປບັງເກີດເນາະ ເຊັດໆໆໆ. ໃນຂະນະທີ່ຖ້າເນາະ ຕອນນີ້ກຳລັງ 5 ໂມງ ຖ້າອີກ 40 ນາທີເນາະ. ອາລິນເພິ່ນເຈີໝູ່ພີ່ນ້ອງ ເພິ່ນຢາກຫຼິ້ນນຳເອື້ອຍເດ້ຫະ ເພິ່ນຢາກຫຼິ້ນນຳເອື້ອຍເດ້. ສ່ຳກັນເລີຍເດ້ເນາະ ໄດ້ປີລະບໍ່? ເດືອນກວ່າເດືອນດຽວ ລົມໆໆໆ ເດືອນປາຍ ປີກັບ 10 ປາຍ. ເຮົາກະເຂົ້າມາຖ້າໃນເກດ. ວ້າວ ບັນຍາກາດ ເຂົາເຈົ້າຖ້າໃນເກດເນາະ ເຊິ່ງຄົນກະມາຖ້າ ນັ່ງຖ້າຈັກໜ່ອຍ. 5 ໂມງ 40 ຍົນອອກເນາະ ອີກປະມານ 15 ນາທີ. ຖ້າຂະໜົມປັງເກືອບບໍ່ທັນ. ເອົ້າ ຂອງເທີ. ເກືອບຕົກຍົນຍ້ອນລືມເກີບລະໜຶ່ງນີ້ ເກີບເຄຍນີ້ ຂີ້ດື້. ແລ້ວກະຂະໜົມເປົາ ມາເບິ່ງຂະໜົມເປົາເຮົາຝາກປ້າໂນຊື້ເນາະ ໄຄບໍ່? ແມ່ລາວຊິປ້ອນອາລິນ. ອູ້ ນີ້ຂະໜົມເປົາປາກເຊເນາະ. ວ້າວ ເຫັນແຕ່ຖົງຢາງ. ໂອ້ ໃຜຫິວ ຊີ້ມືຂຶ້ນ ໃຜຫິວ ຊີ້ມືຂຶ້ນ. ເປັນໄສ້ຫຍັງ? ໄກ່ເຄັມຕິ? ຈັກກ້ອນເທົ່າໃດບໍ່ໄດ້ຖາມ. ສາມຫຼືຫ້າ? ສາມບໍ່? ອ້າວ ເກັ່ງ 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 ຕົບມື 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 ຕົບມືແມ່ ຕົບມືແມ່. ເອີຍ ຄຳຮູ້ເດ້ເນາະ. ແມ່ນ ອີກປະມານ 5 ນາທີເນາະ 5 ຫາ 10 ນາທີ ແລ້ວກະຈະຂຶ້ນໄປຖ້າເທິງຍົນແລ້ວບາດນີ້. ໄປ ດຽວເຈີກັນເທິງຍົນເນາະ. ແຊບບໍ່? ອຸ້ຍ ແຊບ ຕົບມືເອງບາດນີ້. ອຸ້ຍ ຕົບມືເອງອີກ. ກຽມພ້ອມເນາະ ຊິຂຶ້ນກ່ອນ. ຄືເຮົາມີເດັກນ້ອຍເນາະ ກຳລັງລໍຖ້າເຂົ້າໃນປະຕູ. ຄູບາ ແລະ ເດັກນ້ອຍເນາະ ໄປກ່ອນ. ຄົນຫຼາຍແທ້. ດຽວເຮົາຈະໄປໃນແອບັສ ຖ້ຽວບິນ 304 ຈັບເບິດນີ້ແຫຼະ. ໄປເດີ ໄປ. ວ້າວ ອອກມາຢູ່ທາງໜ້ານີ້ເປັນແອບັສເນາະ ຍົນໃຫຍ່. ຖ່າຍຮູບບໍ່? ມາ ຊິຖ່າຍຮູບໃຫ້ແມ່. ອ່ະ ໜຶ່ງ ສອງ ສາມ ເຈ້ ເຈ້ ໄປເດີ ນີ້ເຂົ້າໄປຖ່າຍນຳແມ່. ເຂົ້າໄປ ໄປຢືນຖ່າຍນຳກັນຢູ່ລຸ່ມນີ້. ອ່ະ ໜຶ່ງ ສອງ ສາມ ເຈ້ ເຢ້ ໄປ. ເຮົາຈະຂີ່ຍົນຄັນນີ້ເນາະ. ເຮົາຈະຂຶ້ນໜ້າຫຼືຫຼັງ? ໄປຖາມຜູ້ນັ້ນບໍ່? ບໍ່ຮູ້. ໜ້າຈະໄປຖາມລາວກ່ອນປະ. ໂອ້ຍ ຊິເປັນໄອ. ເຂົາຈະເຮົາກໍລົງເນາະ. ນີ້ແມ່ນສະໜາມບິນປາກເຊ. ບັນຍາກາດດີ ເຫັນພູນຳ. laosairline.com ເນາະ. ສຽງໄຫຼຫູອີ່ຫຼີພີ່ນ້ອງ ສຽງດັງແຮງເດີ. ໄປ ເພິ່ນມາກະຍົນໃຫຍ່ເນາະ. ອ່ະ ຖ່າຍຮູບ ຖ່າຍຮູບ ໜຶ່ງ ສອງ ເຂົ້າໄປບໍ່? ເຂົ້າໄປແມ່. ອ່ະ ໜຶ່ງ ສອງ ໂອເຄ ໄປ ໄປເລີຍເນາະ. ມີມາກໍຕ້ອງມີສົ່ງເພິ່ນເນາະ ນາງນ້ອຍໆນີ້ ເພາະວ່າຄັນຊິໃຫ້ເພິ່ນຂີ່ລົດເມືອນະ ກະໄກ ແລ້ວກະອີ່ຕົນເພິ່ນ. ສະບາຍດີ ສະບາຍດີ. ວ້າວ ບັນຍາກາດໃນຍົນເນາະ ແອບັສ 304 ເບີຫຍັງດິ? 02 ນີ້ ນີ້ ເລກກັນນະ. ດຽວຖາມລາວໃຫ້ ອ້າຍນີ້ຫາໃຫ້. ເບີ 8 ເດີ ເບີ 8 8A ເຈົ້າ ດ້ານໃນສຸດເລີຍ. ນີ້ເດ້ ພໍດີສາມຄົນລຽນນີ້ເລີຍ ໄປເລີຍຈ້າ. ຂຶ້ນເທິງຍົນແລ້ວ. ອາລິນ ດີໃຈບໍ່? ຖ່າຍຮູບບໍ່? ອ່ະ ໜຶ່ງ ສອງ ອາລິນເອີຍ ອາລິນເອີຍ ຈ້າ ຈ້າ. ໄດ້ແລ້ວ. ເທິງຍົນເນາະ ມື້ນີ້ເດີນທາງລອບຄ່ຳ 5 ໂມງ 40 ກະໜ້າຈະປະມານ 7 ໂມງ ຮອດວຽງຈັນເນາະ. ແລະ ແຕ່ວ່າມື້ນີ້ທຳອິດຄິດວ່າຊິໄປ ຢາກກິນຊີ້ນດາດເດ້ ແຕ່ວ່າເອື້ອຍລາຍໂທມາວ່າ ຖ້ຽວໃດກໍກິນແຕ່ຊີ້ນດາດແລ້ວຫັ້ນນະ ກໍເລີຍວ່າ ລາວຊິແຕ່ງກິນຖ້າຢູ່ເຮືອນ. ຄັນຊັ້ນກະເມືອໄປແລ້ວກະໄດ້ກິນເຂົ້າເລີຍເນາະ ເພາະວ່າຕອນນີ້ຫິວເຂົ້າແຮງໆ. ມີຂະໜົມເປົາເດ້ເນາະ ຫິວເຂົ້າ. ຈັກໜ້ອຍກ່ອນ ຈັກໜ້ອຍກ່ອນ ຖ້າຍົນຂຶ້ນກ່ອນຈຶ່ງກິນ ເພາະວ່າຕອນນີ້ມັນຍັງວຸ່ນວາຍສາຍສະໝອງ. ອາລິນຢ້ານມັນເຂົ້າແຈ ບໍ່ໃຫ້ມັນໄປໃສໄດ້ ແມ່ນບໍ່? ອາລິນຊິໄປໃສນີ້? ໄປຫາແມ່ບໍ່? ໄປຫາແມ່ຈະບໍ່? ດ້ານໃນ ຄືພວກເຮົາເນາະ ເພິ່ນຈະໃຫ້ສາວແອວມາອີກເສັ້ນໜຶ່ງ ເພາະວ່າເຮົາມີເດັກນ້ອຍ. ນີ້ເຮົາກໍເຄີຍເຫັນເດີ ເທື່ອທຳອິດ ເປັນຄັ້ງແລກທີ່ເຄີຍເຫັນເນາະ. ແລ້ວກໍຮັດນາງນັ້ນໃສ່ເຈົ້າບໍ່? ໂອ້ ອາລິນຈາ ເຮົາຈະຕິດກັນແລ້ວນະ. ອາລິນຈະຕິດກັນ ໄປໃສບໍ່ໄດ້. ຮຽບຮ້ອຍ ຖືກຮັດແລ້ວ. ຕິງບໍ່ໄດ້ເລີຍ ຕິງບໍ່ໄດ້ລະ ຖືກຮັດໄວ້ກັບແມ່. ໄດ້ຂະໜົມເນາະ ແລ້ວໝານ້ອຍມັນກະຫິວ. ໂດຍ ຂອບໃຈເດີ. ເອົາອອກອັນນີ້ ນ້ຳດື່ມ. ໂອເຄ ຂອບໃຈເດີ. ສາຍການບິນລາວເນາະ. ເປັນຈັ່ງໃດ ເປັນຈັ່ງໃດ ແຊບບໍ່ລິນ? ໂອ້ຍ ເພິ່ນແນມຜູ້ບ່າວເວີຍ ເພິ່ນແນມຜູ້ບ່າວເວີຍ. ແຊບບໍ່ລິນ? ແຊບບໍ່? ຈະເປັນຂະໜົມຫຍັງແມ່ນ ແຊນວິດຕະຫວາ? ຈະເປັນແຊນວິດເນາະ ມີໃຜຣີວິວບໍ່ຄະ? ເປີດອອກມາ ຄືບັດຊາເບີເກີ. ອໍ ບັດຊາເບີເກີ. ອ້າວ ກິນຄືແຊບນີ້ ອາລິນ ເບິ່ງມັນເຮັດໜ້າຫຍີຢູ່. ມັນມີອັນນີ້ເດ້. ໂອ້ ມັນຫຍີໜ້າແດ່ແມ່. ມັນມີ ຕົວມີອັນນີ້ເດ້. ນີ້ຄືບັດຊາເບີເກີ. ໂອ້ ເປັນເບີເກີອີກ. ແມ່ນ ເບີເກີ ມັນເປັນໄສ້ຫຍັງເນາະ? ມັນຈະເປັນໄສ້ ຣີວິວ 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 ຟີລຟຣີ ເປັນຊີ້ນ ແລ້ວກໍມີມາຍອງເນສ ມີຜັກສະຫຼັດໜຶ່ງໃບ. ນີ້ຂໍນ້ຳຊາເນາະ ວ່າເຈົ້າຂອງໄອຫຼາຍເຈັບຄໍ ກໍເລີຍວ່າຂໍຊາຮ້ອນເພິ່ນຈອກໜຶ່ງເນາະ. ໄອໂຟນນີ້ກໍຊັດເກີນ ເຫັນເບິດໄລເວີ. ໄປ ດຽວຈັກໜ້ອຍກໍຮອດວຽງແລ້ວແຫຼະ. ຄືກະຖືກເປຢູ່ ອາລິນກໍໄດ້. ອາລິນເອີຍ ອາລິນຫຍັງ? ຈ້າ ແຊບບໍ່? ແຊບ ແຊບ ແຊບ. ໂອເຄ ຮອດລະ. ອາລິນໄປຫາແມ່ມັນລະ. ອັນເດ້ ເອົາ ມີແຕ່ແມ່ມັນບໍ? ສົ່ງນາງກັບບ້ານ. ລິນເອີຍ ຕຳ ຕຳ Don't worry. ອາລິນ ຈະດີໃຈນຳໃຜ? ເນາະ ເຮົາກະລ່າສຸດ ເຮົາກະຮອດວຽງຈັນແລ້ວ ເອົາສາວນ້ອຍໆນີ້ມາສົ່ງເນາະ. ເຮົາກະເດີນທາງໂດຍສະຫວັດດີພາບແລ້ວເດີ. ແລະສຳລັບຄລິບມື້ນີ້ ເຮົາກໍໜ້າຈະໄດ້ຈົບພຽງແຕ່ເທົ່ານີ້ເນາະ ເປັນການມາສົ່ງນາງນ້ອຍໆນີ້ໃຫ້ພໍ່ແມ່ເພິ່ນຊື່ໆ. ແລະດຽວຄລິບໜ້າ ວລັອກໜ້າຊິໄປທາງໃດ ກໍຢ່າລືມຕິດຕາມເນາະ. ດຽວເຈີກັນໃໝ່ຄລິບໜ້າ ບາຍບາຍ. ອາລິນ ບາຍບາຍເວີຍ ອາລິນ ບາຍບາຍເວີຍ ບາຍບາຍ ບາຍບາຍ. ແມ່ນເດ ມັນບໍ່ທັນໄດ້ລຶ້ງ. ມາເບິ່ງຣີແອັກຊັນແລກທີ່ອີນ້ອຍໆມັນຮອດເຮືອນແລ້ວ ມັນຊິຮູ້ສຶກຈັ່ງໃດ? ອັນນີ້ ອັນນີ້ກະປຸກມັນນະ ມັນຊິດີໃຈບໍ່? ມັນເຫັນແມ່ມັນ ບໍ່ໄດ້ນີ້ ບໍ່ໄດ້ນີ້ ຈ້າ ໄປ ໄປແຕ່ງຕົວໃໝ່ ຮອດເຮືອນລະ ຮອດເຮືອນແລ້ວບໍ່ນີ້? ໂອ້ຍ ດີໃຈເດ້ ຮອດເຮືອນລະ.